ໃຫ້ມັນສຸກ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລະກະມື້ນີ້ກະພາລູກພາເມຍເຂົ້າສວນມັນ, ເຮົາຊິມາເສຍຫຍ້າສວນມັນເນາະ ສຳລັບມື້ນີ້ເນາະ. ບັນຍາກາດກະຄຶ້ມໆ ບາງທີນີ້ຝົນຊິຕົກ ແຕ່ວ່າຄັນຮົ່ມທີ່ເຮົາຈະກາງໃຫ້ລູກສາວນີ້ກະລືມເອົາມາ ເພາະວ່າເຮົາຍ່າງຮອດຕາມທາງ ບາງທີກະລືມແຫຼະ ບັດນຶກເຖິງຕອນນັ້ນກະຂີ້ຄ້ານຈະກັບອີກ ຂີ້ຄ້ານກັບໄປເອົາ ກະເລີຍເຮົານີ້ຍ່າງໄປເນາະ. ແຕ່ເຮົາກະຊິພະຍາຍາມຖາງຫຍ້າໃຫ້ໄວໆ ຢ້ານຝົນຕົກ ເພາະວ່າບໍ່ມີເສື້ອກັນຝົນອີ່ຫຍັງເອົາມາເນາະ. ແລ້ວກະສຳລັບຊ່ອງບ່າວຍືງ ກະຄືຕອນນີ້ກະມີຈຳນວນຄົນຕິດຕາມເນາະ ກະປະມານເຄິ່ງກົດນີ້ແຫຼະ ຈຳນວນຄົນຕິດຕາມເນາະ, ແຕ່ວ່າຊົ່ວໂມງນີ້ແຫຼະຍັງດົນ ຍັງບໍ່ທັນໄດ້ຈັກເທື່ອເນາະ ຊົ່ວໂມງເນາະ, ແຕ່ວ່າຄົນຕິດຕາມກະເຄິ່ງແລ້ວເນາະພີ່ນ້ອງເນາະ. ຈັ່ງໃດກະຕ້ອງຂໍຂອບອົກຂອບໃຈເນາະ ທຸກໆແຮງເຊຍແຮງໃຈທີ່ຊ່ວຍໃຫ້ບ່າວຍືງມີກຳລັງໃຈໃນການເຮັດຄລິບເນາະ. ທີ່ FC ທຸກຄົນທີ່ມັກຄລິບບ່າວຍືງ ມັກວິຖີຊີວິດຂອງຄອບຄົວບ່າວຍືງເນາະ. ບ່າວຍືງກະແນວອື່ນກະບໍ່ຈັກຊິເວົ້າ ມີແຕ່ຄຳຂອບໃຈນີ້ແຫຼະ ທີ່ເຮັດໃຫ້ບ່າວຍືງມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ແລ້ວກະບ່າວຍືງກະຊິສັນຍາວ່າຈະເຮັດຄລິບໃຫ້ທຸກຄົນໄດ້ເບິ່ງເທົ່າທີ່ສາມາດເຮັດໄດ້ເນາະ. ແລ້ວກະຊິອັບເດດຂໍ້ມູນຂ່າວສານຕ່າງໆ ທີ່ບ່າວຍືງເຮັດໄດ້ ກະຄືຊີວິດປະຈຳວັນນີ້ແຫຼະ ບ່າວຍືງກະເຮັດຕາມທີ່ບ່າວຍືງເຄື່ອນໄຫວພາຍໃນບ້ານພາຍໃນເຮືອນນີ້ແຫຼະ. ເພາະວ່າໃນຊ່ອງກ່ອນໆເນາະ ຊ່ອງທີ່ຫາຍໄປກະວິຖີຊີວິດກະເປັນແບບນັ້ນ. ບ່າວຍືງກະໜ້າຈະປ່ຽນຄອນເທັນແບບອື່ນ ສະໄຕແນວອື່ນນີ້ໜ້າຈະບໍ່ໄດ້ ມີແຕ່ແບບນີ້ແຫຼະ. ບ່າວຍືງກະຊິອັບເດດວິຖີການດຳລົງຊີວິດຂອງຄອບຄົວບ່າວຍືງເນາະ. ຖ້າວ່າບຸກຄົນໃດທີ່ມັກທີ່ຊອບກະຕ້ອງໃຫ້ກຳລັງໃຈບ່າວຍືງເນາະ ຫຼືວ່າມາເບິ່ງມາຊົມ ມາຊ່ວຍໂປຣໂມດຊ່ອງບ່າວຍືງເນາະ ກະຄືການກົດໄລ້ກົດແຊນີ້ແຫຼະ ການຊ່ວຍໃຫ້ບ່າວຍືງມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ອ່ະ ທຸກຄົນ ເຮົາກະຊິຢາກຝາກໃຫ້ທຸກຄົນແບບນັ້ນເນາະ. ແລ້ວກະຕໍ່ໄປເຮົາກະຊິພາເມຍນີ້ມາຖາງຫຍ້າສວນມັນ ແຕ່ວ່າລູກສາວນີ້ຂ້ອຍຊິເປເອງເນາະ ເພາະວ່າບໍ່ມີຄົນມາເບິ່ງ ພໍ່ກະບໍ່ມາມື້ນີ້ເນາະ. ໜຶ່ງມາກະຝົນຕົກມັນລຳບາກເນາະ ຖ້າໃຫ້ພໍ່ມາຢູ່ນີ້ ມີແຕ່ເຮົາຊິປ່ຽນກັບເມຍ ຈັກໜ້ອຍຂ້ອຍເປັນຜູ້ເປອີກ ເວລາເຮົາຖາງຫຍ້າເນາະ. ໂອເຄ ແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ບ່ອນນີ້ແຫຼະເຮົາຊິຖາງນີ້ ແຕ່ເຖິງ ແຕ່ວ່າຢູ່ນີ້ນີ້ດົນແລ້ວເຮົາຖາງໄວ້ນີ້ ແຖວນີ້ຫຍ້າມັນກະປົງ ແຕ່ວ່າໂຕນີ້ນີ້ເຮົາຈະບໍ່ຖາງເລີຍ ແຕ່ເຮົາຈະໄປຖາງພຸ້ນ ໂຕຫຍ້າສູງໆຫັ້ນເນາະ ຢູ່ເທິງຫັ້ນ. ອັນນີ້ເຮົາຈະໃສ່ເສື້ອອັນນີ້ ເສື້ອທີ່ເມຍໃສ່ ເພື່ອເຮົາຈະປົກເວລາເຮົາເຈຍລູກສາວເນາະ ເພາະວ່າເຮົາຊິຖາງ ຫຍ້າຖ້າວ່າເຮົາບໍ່ປົກນີ້ ມັນມີຍຸງ ຍຸງຫຼາຍໃນນີ້. ອັນນີ້ເມຍຈະໃສ່ເຊືອກຂອງເຮົາ ແລ້ວເຮົາຈະໃສ່ເຊືອກໂຕໃຫຍ່ໃຫ້ປົກລູກສາວເນາະ. ຕອນນີ້ກະລູກສາວກະກຳລັງນອນ ຖ້າວ່າລາວບໍ່ນອນນີ້ຍາກແຫຼະ ຊິເຈຍແບບນີ້ໄດ້ເນາະ. ຕອນນີ້ເຮົາຖາງກະໄດ້ກວ້າງເຕີບແຫຼະພີ່ນ້ອງ ພຸ້ນ ຮອດເທິງ ເມຍກະກຳລັງຖາງຢູ່ຫັ້ນ ແຕ່ວ່າຕອນນີ້ເຮົາກະໃກ້ຊິເລີກແຫຼະ ພັກທ່ຽງເນາະ ນີ້ ແຕ່ນີ້ໄປພຸ້ນ ຂຶ້ນເທິງ ນີ້ ຮອດນີ້ ກະໄດ້ຫຼາຍເຕີບແຫຼະ ເຮົາຖາງ. ຕອນນີ້ກະຫຼັງຈາກເຮົາຖາງຫຍ້າສວນມັນແລ້ວ ເຮົາກະຊິມາຫຼົກມັນ ແລ້ວກະຊິໃຫ້ລູກສາວນີ້ເມຍເຈຍ. ນີ້ ມັນຂອງເຮົາທາງນີ້ນີ້ແມ່ນສັດຈະກິນເບິດ ທາງນີ້ນີ້ເຮົາຖາງແລ້ວແຫຼະ. ມັນຊ່ວງນີ້ນີ້ຫຼົກງ່າຍ ຊ່ວງລະດູຝົນ. ບາດນີ້ເຮົາຈະຍັດເລີຍເນາະ. ຄືວ່າມັນອັນນີ້ປະຈຳເລີຍ ເຮົາຂຸດເນາະ ເພາະວ່າອາຊີບຢູ່ບ້ານເຮົານີ້ແມ່ນມັນນີ້ແຫຼະ ເຂົ້າຫຼັກ ຕ້ອງໄດ້ຂຸດມັນມາຂູດປະສົມກັບເຂົ້າ. ເຮົາຂູດກະປະລິມານອາດຈະທໍ່ກັນ ສ່ຳໃດຫຼາຍເຂົ້າກະຂູດມັນສ່ຳນັ້ນ. ນນີ້ກະລຽບຮ້ອຍ ເຮົາຂຸດມັນ ແຕ່ເຮົາຊິກຽມກັບບ້ານເລີຍ. ລູກສາວກະໄຫ້ ເພາະວ່າເຮົາກະຈັບລູກສາວຢູ່ນີ້ລຳບາກ ຖ້າວ່າຢູ່ເຮືອນນີ້ສະບາຍ. ຕອນນີ້ເຮົາກະມາຮອດບ້ານເນາະ ພໍດີຊິມາເຮັດອາຫານທ່ຽງກິນເນາະ. ເມຍກຳລັງລ້າງໝໍ້ ຊິມາເຮັດແກງແຫຼະ ບໍ່ມີແນວກິນ ແກງຍອດໝາກອຶ. ນີ້ແຫຼະ ຊີ້ນແຫ້ງຂອງເຮົາ ເມຍຈະເອົາຈັກສາມເສັ້ນ ເຫຼືອນີ້ເຮົາກະໄວ້ປະຢັດກັນກິນເນາະ. ນີ້ ແລ້ວກະເອົາທັງໝາກນຳ ແລ້ວກະທັງຍອດມັນ ເຮົາຈະມາແກງ. ອັນນີ້ແມ່ນຍອດຜັກອີ່ຕູເນາະ ທີ່ທຸກຄົນໃຫ້ໃສ່ເວລາເຮັດແກງ ແຕ່ວ່າບ່າວຍືງກະບໍ່ຄ່ອຍໄດ້ເກັບມາໃສ່ເນາະ ຜັກອັນນີ້. ອາດຈະຊອຍປະມານນີ້ແຫຼະ ຊີ້ນ. ທີ່ຈິງນີ້ ຊີ້ນແຫ້ງແບບນີ້ນີ້ ເຮົາຈະເຮັດປົ່ນ ແຕ່ວ່າປົ່ນມັນດົນເນາະພີ່ນ້ອງເນາະ. ເຮັດແບບງ່າຍໆເລີຍ ຊອຍແລ້ວກະມາແກງແບບນີ້ແຫຼະ. ຫຼັງຈາກເມຍຊອຍແລ້ວ ກະເອົາຊີ້ນແຫ້ງນີ້ລົງໝໍ້ເລີຍ ເພາະວ່າໝໍ້ນ້ຳທີ່ເຮົາຕົ້ມກະຟົດແລ້ວ. ມື້ນີ້ນີ້ໃຫ້ເມຍເຮັດ ເພາະວ່າເມຍກະຄ່ອນຂ້າງຖ່າຍບໍ່ຄ່ອຍເປັນປານໃດ ກະເລີຍໃຫ້ເມຍເຮັດອາຫານ ແລ້ວຂ້ອຍຊິຖ່າຍເອງ. ເມຍຈະຕຳໝາກເຜັດກະທຽມ. ທີ່ຈິງນີ້ເຮົາໃສ່ໝາກພິກ ກະທຽມນີ້ກ່ອນ ແຕ່ວ່າຢ້ານຊີ້ນຫັ້ນມັນແຂງໆເນາະ ເຮົາຕ້ອງໄດ້ຕົ້ມກ່ອນອີກເນາະ. ບາດນີ້ເຮົາຈະໃສ່ໝາກອຶເນາະ ເພື່ອໃຫ້ມັນສຸກກ່ອນເນາະ ສ່ວນຍອດໃບມັນໃສ່ນຳຫຼັງ. ອັນນີ້ເມຍຈະປຸງເກືອແປ້ງນົວ. ໃສ່ນ້ຳປາ. ອັນນີ້ເມຍຈະໃສ່ຍອດໝາກອຶ. ຕອນນີ້ກະໜ້າຈະສຸກແລ້ວ ແກງຂອງເຮົາ. ສຸດທ້າຍນີ້ເຮົາຈະໃສ່ຫອມບົວກັບຜັກອີ່ຕູເນາະ ນີ້. ສີຂາວນີ້ແມ່ນເຫັດເນາະ ມີເຫັດສອງດອກໃສ່. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ເອົາຊີ້ນແຫ້ງມາແກງໃສ່ໝາກອຶກັບຍອດຂອງມັນເນາະ ກະແຈ່ວເນາະ ແຈ່ວຜັກອີ່ຄູ ແລ້ວກະໃສ່ກະປິເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ສ່ວນນ້ອງພອຍແມ່ນໄປຫຼິ້ນ ດຽວນີ້ນີ້ສ່ວນນ້ອຍແຫຼະ ຊິໄດ້ກິນນຳກັນ. ນ້ອງພອຍນີ້ ຖ້າວ່າເຮົາໄປໄຮ່ນີ້ ໄດ້ກິນນຳກັນ ເພາະວ່າຢູ່ບ້ານນີ້ ນ້ອງພອຍມັກໄປຫຼິ້ນ. ຕອນນີ້ກະລຽບຮ້ອຍ ເຮົາກິນເຂົ້າກິນນ້ຳເນາະ ແລ້ວກະສຳລັບຄລິບນີ້ເຮົາກະຊິຈົບລົງເທົ່ານີ້ເນາະ ແລ້ວກະຢາກຝາກເປັນກຳລັງໃຈໃຫ້ບ່າວຍືງນະຄັບ ກະຄືບ່າວຍືງຈະຂໍໃຫ້ຄົນລະໜຶ່ງໄລ້ ໜຶ່ງແຊ ແລະ ໜຶ່ງຕິດຕາມເນາະ ເພື່ອບ່າວຍືງກັບເມຍຈະມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເອົາ ໂອເຄເນາະ ແລ້ວກະສຳລັບຄລິບນີ້ກະຊິຈົບລົງຢູ່ນີ້ເລີຍເນາະ ແລ້ວກະຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບເນາະ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງເຮົາ ກະຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄອບຄົວຂອງບ່າວຍືງເນາະ. ເອົາ ຂໍຂອບໃຈ.